ກັບໂລດນີ້ນະ ເອົາຫຍັງໃຫ້ກໍກັບໂລດນີ້ ວ່າແຕ່ໂຕເອງໄດ້ນີ້ບໍ່ໄດ້ເດ້ນ້ອງຊາຍເອີຍ. ຝາກໄປເຖິງປະທານເດີ ນ້ອງຊາຍປະທານ ນ້ອງຊາຍປະທານອະນຸສິດ ທຳມະວົງສາ ກຳລັງຍ້ອງ ກຳລັງຍໍຢູ່ເດ້ ກຳລັງຊື່ນຊົມຢູ່ເດ້. ຢ່າຟ້າວເດີນຜິດເດີນ້ອງເດີ ຢ່າຟ້າວເດີນໝາກຜິດເດີ. ພິຈາລະນາກ່ອນ ຄັນວ່າແນວໃດກະ ມີແນວໃດກະປຶກສາຫາລືກັນເດີ ເຮົາເດີ. ແຕ່ວ່າຂ້າພະເຈົ້າອອກຂ່າວໃຫ້ຟັງ ເພາະຂ່າວມັນໄປທົ່ວໂລກແລ້ວ. ສິງໂຕຂອງວັດເທບບັນດົນແຫ່ນີ້ມັນໄປທົ່ວໂລກແລ້ວ. ມັນບໍ່ແມ່ນຂ້າພະເຈົ້າເວົ້າເດ້ ມັນຕັ້ງໄປທົ່ວໂລກ ເບິດທຸກຄົນຖ່າຍທອດໄປ. ຈາກລາວທີວີແນວລາວມ້າງຊາດຫັ້ນນະ ກໍຖ່າຍໄປ. ລາວທີວີແນວລາວມ້າງຊາດມັນເຊັດອັບຂຶ້ນມາບໍ? ມັນຢູ່ເບື້ອງຫຼັງບໍ? ຂ້າພະເຈົ້າກໍຍັງບໍ່ຮູ້ເດີ. ຄັນມັນຢູ່ເບື້ອງຫຼັງນີ້ ໝາຍຄວາມວ່າມັນສ້າງຄວາມແຕກແຍກໄດ໋. ຫັ້ນແຕ່ກໍສົງໄສຢູ່ ຄືໆຢູ່ ຄືໆຢູ່. ມັນອາດຈະເປັນສະປອນເຊີກໍໄດ້ ແຕ່ມີຄົນອື່ນເປັນສະປອນເຊີ ແຕ່ວ່າໃຫ້ຜູ້ນັ້ນອອກໜ້າ ແຕ່ວ່າເບື້ອງຫຼັງມັນອາດຈະນຳກັນ ເພາະມັນເປັນຄະນະດຽວກັນ. ສະໄໝກ່ອນເປັນຄະນະດຽວກັນ ຄະນະດຽວກັນທີ່ຂ້າພະເຈົ້າເວົ້າ ຂ້າພະເຈົ້າຕ້ອງເວົ້າຄືນເດ້. ຕອນມັນຊິໄລ່ຄູບາຫັ້ນນະ ກໍແມ່ນຄະນະນີ້ແຫຼະ ຄົນນີ້ແຫຼະ ຄົນທີ່ເວົ້າເລື່ອງສິງໂຕນີ້ລະໄລ່ຄູບາກໍໄດ້ ເປັນປີກຂາສາວົກຂອງເຂົາ ແຕ່ວ່າກຸ່ມດຽວກັນພີ່ນ້ອງ. ຄັ້ງນີ້ຊິເອົາບັນຫາມາໃຫ້ອີກບໍ່ ກໍຍັງບໍ່ຮູ້ອີກເດ້. ເວົ້າສ່ຳນີ້ພໍຫອມປາກຫອມຄໍ ພໍຊິໄດ້ຂໍ້ມູນຫຼັກຖານເນາະ. ແມ່ນ ນ້ອງຈັນທະວີ. ຄັນບາງຄົນຜູ້ບໍ່ຄຶດຫຍັງ ເຫັນຫຍັງກໍວ່າດີໝົດນີ້ ຊິແມ່ນ. ຄັນຊັ້ນຢູ່ບ້ານເຈົ້ານີ້ນະ ຂ້ອຍຂໍເອົາສິງໂຕໄປແຫ່ໄດ້ບໍ່ ໜ້າບ້ານເຈົ້ານະ ຢູ່ບ້ານເຈົ້ານະ ເຮືອນເຈົ້າ ເຂົ້າໄປໃນເຮືອນເຈົ້ານະ. ຂ້ອຍເອົາເມຍເຈົ້າມາຟ້ອນລຳວົງໄດ້ບໍ່? ກອດສະໂລໄດ້ບໍ່? ເດ້ ມັນຕ້ອງຖາມຈັ່ງຊັ້ນເດ້. ບາດນີ້ຕີກັບຄືນ ບາດນີ້ຖາມວ່າລາວເຮົານີ້ນະ ເວລາເຈັກມັນເຮັດງານຫັ້ນນະ ເຈົ້າໄປແຊກແຊງກິດຈະການມັນໄດ້ບໍ່? ຂ້ອຍຢາກຖາມແດ່. ເຈັກມັນຈັດງານຫັ້ນນະ ຂ້າພະເຈົ້າວ່າບໍ່ໄດ້ເດ້. ມັນບໍ່ໃຫ້ເຈົ້າເດ້. ໃນໂປຣແກຣມຂອງເຂົາແລ້ວ ເຂົາບໍ່ໃຫ້ເຈົ້າເດ້. ເຂົາຕ້ອງຮັກສາຂອງເຂົາເດ້. ຢູ່ເມືອງເຈັກນີ້ມັນບໍ່ໃຫ້ເຈົ້າເຮັດດອກ. ແນ່ນອນ ເຈັກມັນບໍ່ໃຫ້ເຈົ້າໂລດ ມັນໂນໂລດ ມັນບໍ່ໃຫ້ໂລດ ມັນມີໂປຣແກຣມຂອງມັນແລ້ວ. ອັນນີ້ຄືກັນ ເຮົາບຸນພະເວດ ໂປຣແກຣມບຸນພະເວດເຮົາມີຊັດເຈນແລ້ວ. ແຕ່ເຮົາມາແຕ່ງເຂົ້າມາທີຫຼັງວ່າມີອັນນັ້ນອັນນີ້ເນາະ. ດັ່ງນັ້ນຂ້າພະເຈົ້າກໍໄດ້ເວົ້າອອກມາຕາມທີ່ວ່າຂ່າວມັນອອກໄປທົ່ວໂລກເນາະ ອັນນີ້ນະ. ຄັນຂ່າວໄປທົ່ວໂລກ ມີການຕໍ່ວ່າຕໍ່ຂານ ມີການຕ້ອງຕິ ຂ້າພະເຈົ້າກໍເວົ້າຂຶ້ນມາ. ມີຄຳເຫັນຂຶ້ນມາ ມີຄອມເມັນຂຶ້ນມາ ຂ້າພະເຈົ້າກໍເອົາມາຕອບເນາະ. ແຕ່ບໍ່ແມ່ນຂ້າພະເຈົ້າຮັບຜິດຊອບເດີພີ່ນ້ອງ ຂ້າພະເຈົ້າບໍ່ແມ່ນກຳມະການ ຂ້າພະເຈົ້າເປັນພຽງຜູ້ເຖົ້າຜູ້ແກ່. ດັ່ງນັ້ນຂ້າພະເຈົ້າຈຶ່ງໄດ້ເວົ້າຂຶ້ນມາ ໃນນາມຊາວພຸດລາວ ໃນນາມຜູ້ກໍ່ຕັ້ງວັດເທບບັນດົນ ໃນນາມຜູ້ສ້າງຜູ້ສາມາຕະຫຼອດ ໃນນາມຜູ້ປົກປັກຮັກສາມາຕະຫຼອດ. ມີເຫດໃດ ມີບັນຫາຫຍັງ ຂ້າພະເຈົ້າຢູ່ຫັ້ນຕະຫຼອດເນາະ. ກໍເລີຍໄດ້ເວົ້າຂຶ້ນມາ. ຂອບອົກຂອບໃຈຫຼາຍໆ ຜູ້ຮັບຟັງຮັບຊົມ. ອັນນີ້ຂ່າວເລື່ອງບຸນພະເວດ ຍັງອັນຂີ້ຝຸ່ນຍັງບໍ່ທັນຕົກລົງພີ່ນ້ອງ. ມັນຍັງມີຫຼາຍຢ່າງທີ່ມັນຜິດປົກກະຕິຫັ້ນນະ. ໃນປີນີ້ມັນມີຜິດປົກກະຕິ. ຍາທ່ານກໍວ່າມັນມີອະພິນິຫານ ແຕ່ວ່າອະພິນິຫານກໍໂອເຄ ອະພິນິຫານນະ ແຕ່ອັນນີ້ມັນບໍ່ແມ່ນອະພິນິຫານ. ໂຕນີ້ບໍ່ແມ່ນອະພິນິຫານ ແມ່ນການແຊກແຊງໂດຍສະເພາະນະ. ບາງຄົນທີ່ຄິດວ່າເປັນການດີ ແມ່ນແຫຼະ ເຂົາມາເສີມເຮົາກໍເປັນການດີ. ລາງຄົນຄິດຈັ່ງຊັ້ນ ກໍຄືກັນກັບວ່າເຈົ້າປົກຄອງປະເທດລາວລ້ານຊ້າງ ແລ້ວເຂົາເອົາເຈັກເອົາແກວມາເບິດ ຫົວໜ້າກະເຈັກ ຫົວໜ້າກະແກວ ຄົນລາວເຕະໜີບໍ່ໃຫ້ເຮັດ ອອກປາກອອກສຽງກໍບໍ່ໄດ້ຄົນລາວນະ. ເຈົ້າຊິເປັນຈັ່ງຊັ້ນຕິ? ອັນນີ້ຄືກັນແຫຼະ ຕໍ່ໄປກໍຈະຊິເປັນຈັ່ງຊັ້ນຕິ? ເຈົ້າຊິບໍ່ມີປາກມີສຽງຫຍັງ ເຖົ້າແກ່ກໍປິດປາກຢູ່. ດຽວນີ້ມີເຖົ້າແກ່ຄົນໜຶ່ງເວົ້າຂຶ້ນມາ ຂ້າພະເຈົ້າຈະບໍ່ບອກຊື່ ເພິ່ນວ່າມັນບໍ່ແມ່ນແນວ ເພິ່ນວ່າຊັ້ນເດ. ເຮັດແບບນີ້ບໍ່ແມ່ນແນວ ບໍ່ພໍໃຈ ຜູ້ເຖົ້າບໍ່ພໍໃຈ. ຜູ້ເຖົ້າບໍ່ພໍໃຈ ມັນບໍ່ແມ່ນແນວ ຊິເອົາສິງຕອກສິງໂຕມາແຫ່ນະ. ອັນນີ້ຂ່າວໃຫ້ຟັງ ແລະ ມາວິຈານໃຫ້ຟັງເດີ. ຖ້າວ່າຄິດໄດ້ ໄປຟັງແລ້ວໄປທົບທວນ ປີໜ້າຢ່າໃຫ້ມີອີກ. ເພື່ອວ່າຫຼີກລ່ຽງບັນຫາ ຢ່າໃຫ້ມີອີກ ຢ່າໃຫ້ເປັນອີກ. ບຸນພະເວດຢ່າໃຫ້ເປັນເດັດຂາດ. ເລື່ອງບຸນເຟສຕິວັນເປັນງານສັງຄົມ ເປັນງານປະເພນີ ເປັນງານອັນນັ້ນນະ ສັງຄົມຫັ້ນນະ ເຈົ້າຢາກເສີດ 100 ເທື່ອ 1000 ຄັ້ງ ກໍບໍ່ມີໃຜເວົ້າຫຍັງດອກ. ເຈົ້າຢາກມີຣັບ ເຈົ້າຢາກມີສິງໂຕເຕັ້ນຢູ່ເວທີ ເຈົ້າບໍ່ເປັນຫຍັງ ແຕ່ຢ່າມາເຕັ້ນໃນສິມ ຢ່າມາເຕັ້ນໃນສິມ. ຢ່າມາຖືໂອກາດໃຫ້ຄູບາໄປຖ່າຍຮູບນຳ. ເດ້ ນີ້ລະພີ່ນ້ອງ ຢ່າມາເຮັດໃຫ້ເສື່ອມເສຍປະເພນີຮີດຄອງຂອງຄົນລາວເດີ ຢ່າໃຫ້ເສື່ອມເສຍວັດທະນະທຳເດີ ເພາະວ່າບຸນພະເວດນັ້ນເປັນຫຼັກເປັນສຳຄັນເນາະ. ເອົ້າ ກາຍໂຕນີ້ ກາຍໂຕນີ້ໄປເນາະ ເປັນຂໍ້ຄິດເຫັນເນາະ ໃນປະເທດເສລີນີ້ມີຂໍ້ຄິດເຫັນຕ່າງ. ບາດນີ້ມາເຖິງວ່າ Celui qui sème le vent récolte la tempête. Sow the wind, reap the storm. ໝາຍຄວາມຜູ້ໃດສ້າງເວນສ້າງກຳ ໄດ້ຮັບເວນຮັບກຳ. ຣັດເຊຍປອງຮ້າຍປະເທດຢູເຄຣນມາໄດ້ແລ້ວ 4 ປີ 5 ປີ. ຈະຫຼວດນີ້ຍິງມາໃສ່ໂລດ ຕົກໃສ່ບ້ານຜູ້ນັ້ນ ຕົກໃສ່ບ້ານຜູ້ນີ້ ຍິງໃສ່ໂບດ ຍິງໃສ່ປະຊາຊົນ. ທ້າວຣັດເຊຍໃດ໋ ຣັດເຊຍເຮັດໃດ໋. ດັ່ງນັ້ນພີ່ນ້ອງ ໃນເມື່ອມັນເປັນແບບນີ້ນັ້ນນະ ເຮົາຄິດເບິ່ງດູພີ່ນ້ອງ ດຽວນີ້ຢູເຄຣນເອົາຄືນ ບາບກຳເນ ຢູເຄຣນໃຊ້ເວລາສ້າງໂດຣນໃຊ້ AI ສ້າງລົດຂົນລຳລຽງພົນໃຊ້ AI ດັ່ງນັ້ນພີ່ນ້ອງ ສະບາຍດີທ່ານໂລຣັງທອງ ໃຊ້ AI ແລ້ວຖ້າຢູເຄຣນຈະໃຊ້ AI ທັງໝົດ ຖ້າຢູເຄຣນຈະໃຊ້ AI ທັງໝົດ ມັນຈະຜິດມະນຸດມະນາ ເພາະ AI ນັ້ນມັນນຳໄປຂ້າຄົນ ໂດຍບໍ່ໄດ້ມີການຄົນຕັດສິນໃຈ. ຢູເຄຣນຈຶ່ງຢັບຢັ້ງໄວ້ AI ນັ້ນຕ້ອງໃຫ້ມີຄົນຄອນໂທຣນ. ຕັ້ງແຕ່ກ່ອນນີ້ ໂດຣນມັນໄປ ມັນເຫັນຄົນ ແລ້ວມີທະຫານຣັດເຊຍຄົນໜຶ່ງບໍ່ຢາກຕາຍ ນົບໂດຣນ ຍໍມືນົບໂດຣນຂໍຊີວິດ ແລ້ວຜູ້ຄວບຄຸມ AI ນັ້ນເລີຍຢຸດຍິງ ບໍ່ໃຫ້ມັນຕົກໃສ່ ແລ້ວນຳທາງໃຫ້ທະຫານຄົນນັ້ນມາຍອມຈຳນົນ. ທະຫານຣັດເຊຍຄົນນັ້ນລອດຊີວິດກັບໝູ່ສອງຄົນ ບໍ່ຕາຍ. ແຕ່ບາດນີ້ຢູເຄຣນເຂົາທົດລອງເບິ່ງອີກອັນໜຶ່ງ ແບບ AI ຄຸມທັງໝົດ ປ່ອຍໄປແລ້ວມັນຊອກຫາຈັດການເອງ ແປວ່າມັນໄປຈັດການເອງ. ປ່ອຍໄປໂລດ ປ່ອຍໄປເຂົ້າແນວໜ້າ ແລ້ວມັນໄປຈັດການເອງ ມັນຍຶດຢັບຢັ້ງບໍ່ໄດ້ເດ້ ເຫັນປຶບມັນລົງໄປຕຳມາໂລດ ແລ້ວກໍຈັດການໂລດ ເສຍຊີວິດໂລດ. ຢູເຄຣນເຂົາມາທົບທວນເບິ່ງວ່າ ອັນນີ້ມັນເໜືອມະນຸດມະນາ ມັນບໍ່ມີມະນຸດສະທຳ. ຢ່າງໜ້ອຍກໍໃຫ້ໂອກາດສັດຕູແດ່. ເຂົານົບແລ້ວກໍຍັງຊິຂ້າເຂົາຢູ່ຫັ້ນນະ ຂໍໂທດເດີ. ກໍເລີຍຢຸດວ່າໂປຣແກຣມທີ່ໃຫ້ໂດຣນໂດຍຕັດສິນໃຈເອງນັ້ນ ເຂົາໂຈະໄວ້ກ່ອນ. ເຂົາມີເປັນລ້ານໆລຳ ແຕ່ເຂົາໂຈະໄວ້ກ່ອນ ເຂົາບໍ່ໃຊ້ ເຂົາບໍ່ໃຊ້. ເຂົາເອົາໂດຣນ AI ທີ່ຄວບຄຸມໄດ້ ສັ່ງການໄດ້ ຢຸດໄດ້. ຖ້າວ່າເຂົານົບ ເຂົາຍໍມືໄຫວ້ ເຂົາຍອມຈຳນົນ ເຂົາຖິ້ມປືນແລ້ວ ແປວ່າບໍ່ທຳລາຍ. ແຕ່ໂຕ AI ທີ່ວ່າໃຫ້ມັນໄປຈັດການ ວ່າແຕ່ວ່າແມ່ນຣັດເຊຍແຫຼະ ໄປຈັດການໂລດ ໂຕນັ້ນຄຸມບໍ່ໄດ້ ມັນລົງຕຳໃສ່ໂລດ. ເຈົ້າຊິຢູ່ໃນບັງເກີ ເຈົ້າຊິຍໍມືໄຫວ້ ມັນກໍບໍ່ສົນ ມັນບໍ່ມີຄວາມຮູ້ສຶກເປັນຄົນເດ້. AI ໂຕນັ້ນມັນທຳລາຍໂລດ. ດັ່ງນັ້ນ ຢູເຄຣນເຂົາຈຶ່ງໄປລາຍງານສະຫະປະຊາຊາດວ່າ ດັ່ງນັ້ນເຮົາຄວນພາກັນຄວບຄຸມ AI ທຸກໃນປະເທດໃນໂລກນີ້ ບໍ່ໃຫ້ມັນເກີນໄປ ໃຫ້ມັນຍັງເປັນມະນຸດຢູ່ ໃຫ້ຍັງເປັນຄວາມຮູ້ສຶກຂອງຄົນຢູ່ ໃຫ້ຄວບຄຸມດ້ວຍຄົນ ເພາະຊັ້ນມັນຈະກາຍເປັນໂລກລະບາດ ມັນຈະກາຍເປັນອັນຕະລາຍຕໍ່ມະນຸດສະຍະຊາດ. ສະບາຍດີທອນ. ອັນນີ້ແຫຼະ. ດັ່ງນັ້ນພີ່ນ້ອງ ຢູເຄຣນເຂົາຈຶ່ງຢັບຢັ້ງໄວ້ ແຕ່ວ່າເຂົາເຮັດໄດ້ເບິດ. ເຂົາເຮັດໄດ້ເບິດ. ດັ່ງນັ້ນໃນປັດຈຸບັນນີ້ ຢູເຄຣນຜະລິດ ເຂົາຮ້ອງວ່າຈະຫຼວດຟລາມິງໂກ. ຈະຫຼວດຟລາມິງໂກບໍ່ທັນໄດ້ຍິງໃດ໋ພີ່ນ້ອງ. ສະສົມໄວ້ ສະສົມໄວ້ ເອົາໄວ້ສຸດທ້າຍ ຖ້າຫາກວ່າຣັດເຊຍໃຊ້ນິວເຄລຍ ຢູເຄຣນຈະໃຊ້ຟລາມິງໂກນີ້ຖະຫຼົ່ມມອສກູໃຫ້ມັນເປັນນ້ຳທະເລໂລດ. ມ່ນບໍ່? ເຂົາເອົາເຊື່ອງໄວ້ແລ້ວ ເຂົາຈະເຮັດບ່ອນໃດ? ເຂົາບໍ່ໄດ້ໄວ້ໃນກຸງກຽບດອກ ເຂົາໄວ້ຢູ່ບ່ອນອື່ນ ເຂົາໄວ້ໃຕ້ດິນພຸ້ນ ບັນຊາການເຂົາຢູ່ໃຕ້ດິນພຸ້ນ. ເຖິງແມ່ນເຈົ້າຊິກວາດລ້າງເບິດກຸງກຽບນີ້ນະ ຄົນຕາຍເບິດໃນກຸງກຽບ ແຕ່ໃຕ້ດິນຍັງບໍ່ຕາຍ. ຄົນນັ້ນຈະສັ່ງຖະຫຼົ່ມມົສກູທັນທີ. ນີ້ ເຂົາຕຽມໄວ້. ແຕ່ຕອນນີ້ເຂົາໃຊ້ໂດຣນນ້ອຍປານກາງໄປຖະຫຼົ່ມມົສກູ. ບາດນີ້ກຸງມົສກູລຸກເປັນໄຟ. ມັນລຸກເປັນໄຟ. ນາຍໂປຕີນນີ້ນະ ແປວ່າແກ້ຄຶດບໍ່ອອກຊອກບໍ່ເຂົ້າແລ້ວ. ໄຟໄໝ້ນ້ຳມັນ, ໄຟໄໝ້ສາງ, ໄຟໄໝ້ອາຫານ, ໄຟໄໝ້ບ່ອນສຳຄັນໆ ຈຸດຍຸດທະສາດ, ໄຟໄໝ້ໂຮງງານ AI ໂຮງງານນັ້ນຕ່າງໆ, ໂຮງງານຊິບຂອງອັນຜະລິດອາວຸດ ຫຼື ສາງອາວຸດ ຫຼື ຄັງອາວຸດ ເຄື່ອງເຄມີອາວຸດ. ນີ້ ຣັດເຊຍດຽວນີ້ແປວ່າເສຍຫາຍໜັກ. ຕອນນີ້ການລຸມໄຄຣເມຍນັ້ນນະ ສະບາຍດີສົມພອນ, ຢູເຄຣນລຸມໄຄຣເມຍ, ຈັດການສາງນ້ຳມັນ, ຈັດການສາງອາຫານ, ຈັດການສາງອາວຸດ, ຈັດການສູນບັນຊາການໃນໄຄຣເມຍ, ປິດລ້ອມໄຄຣເມຍໃຫ້ອົດຕາຍ, ໃຫ້ອົດອາຫານ, ບໍ່ມີນ້ຳມັນ, ແລ້ວກໍແຊກແຊງເຂົ້າໄປທຳລາຍ, ສົ່ງຄອມມານໂດເຂົ້າໄປຈັດການ. ນີ້ ຣັດເຊຍໃນຕອນນີ້ອັນຕະລາຍແລ້ວ, ຢູ່ໃນຂັ້ນອັນຕະລາຍແລ້ວ, ອາດຈະມີການພິກປີ້ນ ພີ່ນ້ອງ. ໃນຕອນນີ້ເອເຊຍເສລີ ບໍ່ແມ່ນ ຣັດເຊຍເສລີ ເຂົາຮ້ອງ ບໍ່ແມ່ນເອເຊຍເສລີ ຂໍໂທດ, ຣັດເຊຍເສລີນັ້ນໄດ້ຮັບການສະໜັບສະໜູນຈາກກອງທັບຢູເຄຣນ ປ່ອຍເຂົ້າໄປ ເພື່ອຈະປ່ຽນແປງປະເທດຣັດເຊຍ. ຣັດເຊຍໃນປັດຈຸບັນນີ້ອັນຕະລາຍແລ້ວເດີ້, ຕົກຢູ່ໃນອັນຕະລາຍແລ້ວ, ຈາກຜູ້ລຸກລານ ກາຍເປັນຜູ້ຖືກລຸກລານ. ຈາກຜູ້ລ່າ ກາຍເປັນຜູ້ໜີ. ທະຫານຣັດເຊຍປົບ ເປັນຜູ້ໜີ, ເປັນຜູ້ປົບ. ທະຫານຢູເຄຣນໄລ່ລ່າ. ຕັ້ງແຕ່ກ່ອນທະຫານຣັດເຊຍໄລ່ລ່າທະຫານຢູເຄຣນ, ໃນຕອນນີ້ຢູເຄຣນໄລ່ລ່າທະຫານຣັດເຊຍ ຈາກເຄີເຊິນ, ຈາກມາຣິໂອໂປນ, ຈາກໂດເນັດ, ຈາກລູຮັນ, ຈາກໂປຣກຣອບ ແລະ ຈາກໄຄຣເມຍ, ຈາກຊາໂປຣິເຊຍ. ນີ້ແຫຼະພີ່ນ້ອງ, ອັນຕະລາຍກຳລັງມາເຢືອນປະເທດຣັດເຊຍ. ອາດຈະມີການລົ້ມສະຫຼາຍໃນອຳນາດການປົກຄອງກໍໄດ້, ປູຕິນອາດຈະຖືກລອບສັງຫານກໍໄດ້, ເພາະວ່າຄົນຣັດເຊຍໃນຕອນນີ້ ທີ່ວ່າສະໜັບສະໜູນສົງຄາມຫັ້ນນະ, ສະໜັບສະໜູນສົງຄາມນະ. ດຽວ ອັນນະ ຄຳປານ ຄຸນສົມປານບອກວ່າຈັ່ງໃດ? ບ້ານຜົມກໍບໍ່ມີບຸນພະເວດ, ເກີດມາເພິ່ງໄດ້ຍິນວ່າເອົາສິງໂຕແຫ່ພະເວດເຂົ້າເມືອງ. ໃຊ່ ໄມ່ເຄີຍມີມາກ່ອນ. ລຸງແຕ່ເກີດມາຈົນອາຍຸ 70 ປີກໍບໍ່ເຄີຍມີ ເອົາສິງໂຕມາເສີດນີ້ນະ, ບໍ່ມີເດີ້. ບໍ່ມີ. ອັນນີ້ຂອບໃຈຫຼາຍໆທີ່ຄຳເຫັນມາເນາະ. ຂ້າພະເຈົ້າກໍເຫັນຄຳເຫັນຫຼາຍຢູ່ນີ້ນະ. ແຕ່ວ່າມັນເປັນໄປແລ້ວ, ມັນມີມາແລ້ວ, ມັນເກີດມາແລ້ວ, ມັນເປັນໄປແລ້ວ. ເຮົາກໍໄດ້ຕັ້ງແຕ່ສະເໜີວ່າເທື່ອໜ້າຢ່າເຮັດເດີ້. ຂ້າພະເຈົ້າຈະໄປສະເໜີໃນກອງປະຊຸມວ່າເທື່ອໜ້າຢ່າເຮັດອີກ. ຢ່າເອົາມາອີກເນາະ. ຂ້າພະເຈົ້າຈະໄປສະເໜີແບບນັ້ນ, ສະເໜີນຳຍາທ່ານ, ສະເໜີນຳກຳມະການ. ຂ້າພະເຈົ້າບອກຊ່ອງວ່າງຢູ່ບ່ອນໃດ, ຂ້າພະເຈົ້າຊິໄປຊອກເບິ່ງເດີ້. ບາດນີ້ ພີ່ນ້ອງ ເລື່ອງທີ່ວ່າມັນເກີດຂຶ້ນແບບນີ້ ກະມັນຕົກຢູ່ໃນຄຳບູຮານເວົ້າວ່າ ຜູ້ໃດສ້າງເວນສ້າງກຳ, ຜູ້ໃດຊອກສ້າງເວນສ້າງກຳ, ຜູ້ນັ້ນຈະໄດ້ຮັບເວນຮັບກຳ. ມື້ວານນີ້ຂ້າພະເຈົ້າກໍໄດ້ຮັບຂ່າວຈາກຜູ້ໃຫຍ່ຄົນໜຶ່ງວ່າຊັ້ນ ວ່າບັກແນວລາວສ້າງຊາດນີ້ ມັນໄປປະຊຸມກັບລູກໄກສອນ, ມັນໄປປະຊຸມກັບປະທານສະພາຢູ່ເມືອງລາວພຸ້ນເດ້. ຄຳສັ່ງຢູ່ປະເທດລາວສັ່ງໃຫ້ອອກມາແຊກແຊງຄົນລາວນອກນີ້. ບັກແນວລາວສ້າງຊາດນີ້ກໍໄປ